ສະບາຍດີເພື່ອນໆທຸກຄົນ. ມື້ນີ້ຂ້າພະເຈົ້າຊິມາແນະນຳເຕັກນິກກ່ຽວກັບການຕັ້ງຄ່າຟອນເລີ່ມຕົ້ນຢູ່ໃນ Microsoft Word ເນາະ. ກໍຄືເວລາເຮົາເປີດຂຶ້ນມາ ສ້າງເອກະສານໃໝ່ຂຶ້ນມາ ກໍບໍ່ຈຳເປັນຕ້ອງໄປປັບຟອນເນາະ, ມີແຕ່ເຮົາເຂົ້າມາ ມັນຈະເປັນຄ່າເລີ່ມຕົ້ນຕາມທີ່ເຮົາຕັ້ງຄ່າໄວ້ໃນເບື້ອງຕົ້ນເນາະ. ໃຫ້ເພື່ອນໆໄປເປີດທີ່ Microsoft Word ຂຶ້ນມາເນາະ. ກໍຖ້າແປັບໜຶ່ງ. ລໍຖ້າແປັບໜຶ່ງ. ມື້ນີ້ອັດຄອມຊິຊ້າໜ້ອຍໜຶ່ງ. ເມື່ອເປີດຂຶ້ນມາແລ້ວເນາະ ຈະເຂົ້າສູ່ໜ້າຕ່າງຂອງ Microsoft Word. ອັນດັບທຳອິດໃຫ້ເຮົາໄປທີ່ນີ້ ລູກສອນນ້ອຍໆໜຶ່ງ ມາ ຈະເຫັນໜ້າຕ່າງນີ້ຂຶ້ນມາ. Latin Text ກໍຄືເປັນຟອນພາສາອັງກິດເນາະ. Compressed Script ກໍຄືຈະເປັນຟອນພາສາລາວເນາະ ທີ່ເຮົາກຳນົດຢູ່ນີ້. ໃນຟອນພາສາອັງກິດ ຂ້າພະເຈົ້າຈະໃຊ້ Times New Roman ປົກກະຕິຂະໜາດຂອງມັນຍັກ ຂະໜາດ 12. ຟອນລາວຈະໃຊ້ເປັນສະຫຼາດ ເອົາໃສ່ເສດຖາເນາະ ໃສ່ເສດຖາ OT ຂະໜາດ 12 ເຊັ່ນດຽວກັນ ປົກກະຕິເນາະ ສະໄຕປົກກະຕິ. ຫຼັງຈາກນັ້ນເດ ໃຫ້ເພື່ອນໆໄປທີ່ Set as Default ເນາະ ກໍຄືຕັ້ງເປັນຄ່າເລີ່ມຕົ້ນ. ຫຼັງຈາກນັ້ນໃຫ້ເພື່ອນໆໄປເລືອກທີ່ Document ເນາະ ໃຫ້ຕິກໃສ່ ຫຼັງຈາກນັ້ນເດ ໂອເຄ ນີ້ ພາສາອັງກິດກໍຈະເປັນ Times New Roman ເນາະ ພາສາລາວຈະເປັນເສດຖາ OT. ເມື່ອວ່າເຮົາເປີດເອກະສານໃໝ່ຂຶ້ນມາເນາະ ໜ້າຕ່າງມັນຈະເຂົ້າສູ່ລະບົບນີ້ເລີຍ ກໍຄືຟອນເລີ່ມຕົ້ນກໍຈະໄດ້ເປັນ Times New Roman ກັບເສດຖາ OT ທີ່ເຮົາໄດ້ຕັ້ງຄ່າໄວ້. ເຊັ່ນຕົວຢ່າງ ຂ້າພະເຈົ້າລອງເຂົ້າມາ ເຊັດ ເປີດໄຟລ໌ເວີດຂຶ້ນມາກ່ອນເນາະ. ຕໍ່ມາປັບ ເຫັນບໍ່ເພື່ອນໆ ຟອນທີ່ເຮົາຕັ້ງຄ່າໄວ້ກໍຈະປາກົດຂຶ້ນເລີຍ ບໍ່ຈຳເປັນຕ້ອງໄປຕັ້ງຄ່າຟອນນັ້ນນີ້ເນາະ ມີແຕ່ເຮົາລົງມືພິມຢ່າງດຽວ. ຖ້າເປັນພາສາລາວກໍ ພາສາລາວກໍຈະເປັນເສດຖາ OT Enter ລົງມາ ກໍລະນີປ່ຽນເປັນພາສາອັງກິດ ກໍຈະປ່ຽນເປັນ Times New Roman ລາວ ດັ່ງນີ້ເປັນຕົ້ນເນາະ. ງ່າຍໆ ສຳລັບເຕັກນິກນີ້ກໍຄືການຕັ້ງຄ່າຟອນເປັນຄ່າເລີ່ມຕົ້ນໃນ Microsoft Office ເນາະ ໃຫ້ເພື່ອນໆລອງໄປໃຊ້ ນຳໃຊ້ເບິ່ງ ເພື່ອຄວາມສະດວກ ປະຢັດເວລາໃນການຕັ້ງຄ່າຟອນຕ່າງໆ ຕາມທີ່ເຮົາຕ້ອງການ ຫຼືວ່າຕາມໜ້າວຽກທີ່ເຮົາຕ້ອງການໃຊ້ເນາະ. ສຳລັບເຕັກນິກນີ້ກໍຄືເຕັກນິກງ່າຍໆ ໃນການຕັ້ງຄ່າຟອນ. ຂໍຂອບໃຈສຳລັບທ່ານຜູ້ຊົມທຸກທ່ານເນາະ ທີ່ຕິດຕາມຮັບຊົມຄລິບຂອງຂ້າພະເຈົ້າ. ຫວັງວ່າຄລິບນີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍເນາະ ສຳລັບທ່ານທີ່ບໍ່ຮູ້ ຫຼືວ່າທ່ານໃດທີ່ຮູ້ແລ້ວກໍເຜີຍແຜ່ຕໍ່ ແຊຕໍ່ໃຫ້ຄົນອື່ນໄດ້ຮູ້ນຳ ເພື່ອເປັນຄວາມຮູ້ແກ່ສັງຄົມຕໍ່ໄປ. ຂໍ ຂໍຂອບໃຈສຳລັບການຕິດຕາມຮັບຊົມ.